ໂອ້ຍ ເຮັດຫຍັງກິນນໍ? ລາບໝູ ໄປສົ່ງຫຼານມາຈາກໂຮງຮຽນ ຄິດຢາກກິນລາບໝູ ກໍເລີຍຊື້ເນື້ອໝູມາລາບຊັ້ນດອກ. ໂອ້ ພໍດີກາຍຕະຫຼາດເຫັນໝູມັນສົດ ກໍເລີຍຊື້ຊັ້ນດອກ. ໂອ້ຍ ລາບແຊບໆກິນຕິ? ລາບສຸກລາບດິບນີ້ແຫຼະ. ໂອ້ ຫັ່ນໜັງໃສ່ ຫັ່ນຕັບ ແຕ່ວ່າຕຸ້ມຕັບນີ້ຂ້ອຍຕິດດອກ. ກິນສຸກມັນບໍ່ແຊບ. ຂ້ອຍມັກສຸກປານໃດ ມັກສຸກກໍຂົ້ວຕົວະ. ໂອ້ ເປັນຕາແຊບແທ້. ລະດັບເຊຟເນາະ. ເຊຟໜວດຫວາ? ລາບໝູ ລາບງົວ ລາບຄວາຍ ລະມັກລາບຫຍັງ. ບັດນີ້ເອົາມາຂົ້ວບໍ່ບັດນີ້? ລວນ. ໂອ້ ລວນແລ້ວຈັ່ງຈະໄປລາບ. ອໍ ຕາເບິ່ງ ລວນບັດ ສູດສາລະຄາມ ລາບໝູສູດສາລະຄາມ. ເອົາ ຄືຄົນດູແທ້ ມັນຊິສຸກງ່າຍບໍ່? ເຂົາມີເຂົ້າເກຍນຳເນາະ. ເບິ່ງເຊຟໜວດພີ່ນ້ອງ. ຕີບໍ່ຖະໜັດປານໃດດອກ ຄັນເຮັດສຸກກໍໄດ້ ຖະໜັດແຕ່ເຮັດດິບ. ສາວອອນກິນສຸກໆເດ້ ບໍ່ກິນດິບ. ທາງນີ້ມັນບໍ່ມີຫຍັງ ຮ້ອນ. ກະທະອັນຫວຽດນາມຕົວນະ ໃບລະ 350 ໃສ່ຢາງຈັ່ງໃດມັນຮ້ອນ? ລຸ້ນນີ້ມັນຕ້ອງໃສ່ຖົງມື. ເອົ້າ ມັນຕ້ອງມີອັນແນວຈັບລະ. ດຽວໄປຫານຳອັນຮ້ານຄ້າເພິ່ນຕ້ອງມີລະ ກະທະຫວຽດນາມຊັ້ນ ດີໆເດ້. ມັນກະໄກແທ້. ເອົາ ເຂົາເອົາມາຂາຍສິນຄ້າໂອທັອບຢູ່ອັນບ້ານຜືນະ. ໂອ້ຍ ຊື້ໄດ້ 7 ປີແລ້ວ 8 ປີແລ້ວ 8 ປີແລ້ວນະ. ລວນສຸກໆ ຈັ່ງຊິແຊບ. ເບິ່ງສູດນີ້ ລວນນີ້ເອົາອີ່ຫຍັງໃສ່ແດ່ນະ? ນ້ຳມັນພືດໜ້ອຍໜຶ່ງ ອັນນັ້ນກໍນ້ຳເປົ່າ ຈັ່ງມີລົດຫອມ ໃສ່ນ້ຳມັນພືດໜ້ອຍໜຶ່ງ. ລວນໃສ່ແຕ່ນ້ຳເປົ່າ ມັນເປັນຈືດໆຕົວະ ມັນບໍ່ຫອມ. ອໍ ນ້ຳປາຊູລົດບໍ່ໃສ່ບໍ່? ໄມ່ ຢ່າໄປໃສ່ ຖືກນ້ຳຮ້ອນບໍ່ແຊບ. ເອີ ຄືວ່າແນວນີ້ເນາະ ຄວາມຮ້ອນບໍ່ແຊບ ແຕ່ນ້ຳປາຜົງຊູລົດນະ. ຜົງຊູລົດເຂົາບໍ່ໃຫ້ຖືກຄວາມຮ້ອນດອກ ຄັນບໍ່ແມ່ນ. ອ້າວ ບັດນີ້ເອົາມາຄົນບໍ່ບັດນີ້? ໃສ່ຫຍັງແດ່ນໍບັດນີ້? ສູດສາລະຄາມ ຕາມສູດຄືເກົ່າແຫຼະ ເຂົ້າຂົ້ວ ພິກຜົງຄືເກົ່າແຫຼະ. ເຂົ້າຂົ້ວລົງໄປ. ຫຼາຍມັນຊິແຂງ. ໂອ້ ສູດນີ້ບໍ່ໃສ່ຫຼາຍແມ່ນບໍ່? ບໍ່. ຫອມລົງໄປ. ຂາດບໍ່ໄດ້. ເວີຍ ຊື້ເລີດ. ບໍ່ມັກໜ້ອຍ ໃສ່ໜ້ອຍ ລົດ. ບັກນາວ ເຈົ້າບໍ່ມັກສົ້ມ ອັນນີ້ບໍ່. ອັນນີ້ເຮັດໃຫ້ສາວອອນບໍ່? ແມ່ນ. ສູດນີ້ ເອີຍ. ຜັກກໍຢ່າໄປຫັ່ນຕອນນ້ອຍ ບໍ່ໄດ້ ຄຸຍໃສ່ກັບເນຍ ແລ້ວເຮົາຄົນມັນຊິມຸ່ນ ເຮັດຜັດຕອນໜ້ອຍນະ. ນ້ຳປາໃສ່ແລ້ວຫວາ? ຢ່າລືມເດີ. ອໍ ພໍໃສ່ເຈືອໜ້ອຍໜຶ່ງແລ້ວ ຢ່າມັນເຄັມ ມັນຈາງເຮົາເຕີມໜ້ອຍໜຶ່ງ ຢ່າໄປເຮັດເຄັມນະ ແກ້ໄວ້ເຄັມ ພໍດີແລ້ວບາດ ຊີມເທື່ອດຽວ ຮຽບຮ້ອຍ. ຊີມຫຼາຍເທື່ອປຸງດູ ຊີມດູປຸງດູ. ຕາແຊບນະ. ເນຍ ຜັກຫອມນີ້ຢ່າໄປຫັ່ນຕອນນ້ອຍ ຫັ່ນຕີໃຫຍ່ຈັກໜ້ອຍ ພໍຄຳເຂົ້າພໍດີ. ອັນນີ້ຊິສູດຕ່າງຫາກເດ້ບາດ. ອັນນີ້ສູດຂອງເພິ່ນບາດນີ້. ອາຫານສິງໂຕ. ເພິ່ນໃສ່ອັນ ເພິ່ນເຮັດດິບ. ເອົາ ຄືວ່າຊິກ້ອຍຄົກ ບໍ່ທັນແລ້ວ ຫິວ. ຫິວເຂົ້າ. ອ້າວ ມະນາວໃສ່ ເຂົ້າຂົ້ວໃສ່. ພໍດີຕຳມື້ຄືນເຂົ້າຂົ້ວຫອມ ຫອມບາດ ຕຳມື້ຄືນ. ເຂົ້າແກັບກັນເດ້ວ່າ ຊື້ຜົງກໍຂົ້ວເອງຕຳເອງຫັ້ນລະ. ອັນນີ້ມັນຕ້ອງເຜັດ ຂອງແທ້. ເພິ່ນກິນເຜັດເດ້. ບ່າວໜວດກິນເຜັດ ສາວອອນບໍ່ກິນເຜັດ. ແຕ່ວ່າແປ້ງນີ້ບໍ່ຕ້ອງຖາມຫາ. ຫວາຍ ແຊບຄັກ. ໃສ່ນ້ຳປາ ສູດນີ້ໃສ່ແຕ່ນ້ຳປາແມ່ນບໍ່? ບໍ່ເອົາເກືອລົງໃສ່ບໍ່? ບໍ່. ໂອ້ ເພິ່ນໃສ່ແຕ່ນ້ຳປາ ຜົງຊູລົດຕິດຢູ່ອັນ ເວີຍ ຄັກເນາະ. ອັນຢາກແຊບນະ ຫັ່ນປຽກບັກນາວ ຈິ້ມພ້ອມ. ອັນນີ້ບໍ່ທັນ ຫິວຫຼາຍ. ສົ້ມອຳລຳນີ້ ປຽກບັກນາວນີ້ຫັ່ນໃສ່ເລີຍ ຄຸຍກັບເຂົ້າໜຽວນີ້. ປຽກບັກນາວນີ້ ມັນຊິຫອມ ເພາະມັນເປັນບັກນາວຫອມ. ເບິ່ງເດ້ ເບິ່ງເພິ່ນເຮັດເດ້ ເວີຍ ຄັກເນາະ. ອັນນີ້ຂອງສາວອອນ ອັນນັ້ນຂອງບ່າວໜວດ. ມັກແຊບນີ້ ຫັ່ນປຽກບັກນາວຊີ້ ຫັ່ນໜ້ອຍໆຊີ້ ຈິ້ມຊີ້. ອ້າວ ເປັນອັນວ່າຈົບຄລິບເດີ ພີ່ນ້ອງມາກິນນຳກັນບາດນີ້. ແຊບໆ ບາດ. ເວີຍ ຂອບຄຸນທຸກການຮັບຊົມຈ້າ ຄລິບໜ້າເຈີກັນໃໝ່ນະຄະ.